ສະບາຍດີ ສະບາຍດີພີ່ນ້ອງ ສະບາຍດີພີ່ນ້ອງທຸກໆຄົນ ແລະກະພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າຂອງພວກເຮົາ. ເຮົາໄດ້ກັບມາພົບກັນອີກຄັ້ງໃນລາຍການພອດແຄສຂອງຄຣິສຕະຈັກໄຊຊະນະຂອງພວກເຮົາ. ມື້ນີ້ຂ້າພະເຈົ້າເອງກໍດີໃຈທີ່ຢາກຈະມາແບ່ງປັນພະຄຳຂອງພະເຈົ້າໃຫ້ກັບພີ່ນ້ອງ. ຖ້າພີ່ນ້ອງມີພະຄຳຂອງພະເຈົ້າ, ຢາກໃຫ້ພີ່ນ້ອງເປີດໄປຢູ່ໃນພະຄຳພີໂຢຮັນບົດທີ 4 ຂໍ້ທີ 4 ຫາຂໍ້ທີ 19 ນັ້ນເອງເນາະ. ຂ້າພະເຈົ້າຈະອະນຸຍາດອ່ານຢູ່ໃນຂໍ້ທີ 4 ຫາຂໍ້ທີ 10 ນັ້ນເນາະ. ຕົວນີ້ຈະກ່ຽວກັບວ່າພະເຢຊູຄຣິດເຈົ້າ ແລະ ຍິງສາວສະມາເຣຍ. ຂ້າພະເຈົ້າຈະອະນຸຍາດອ່ານຂໍ້ທີ 4 ຫາຂໍ້ທີ 10 ໄດ້ຊົງກ່າວວ່າ, ພະອົງຈຳເປັນຕ້ອງຜ່ານແຂວງສະມາເຣຍໄປ. ພະອົງມາເຖິງເມືອງໜຶ່ງຢູ່ໃນແຂວງສະມາເຣຍ ທີ່ຊື່ວ່າຊີຄາ, ເຊິ່ງບໍ່ໄກຈາກດິນຕອນທີ່ຢາໂຄບໄດ້ມອບໃຫ້ໂຢເຊບລູກຊາຍຂອງຕົນ. ນ້ຳສ້າງຂອງຢາໂຄບກໍຢູ່ໃນທີ່ນັ້ນ. ເມື່ອປະມານທ່ຽງວັນ, ພະເຢຊູເຈົ້າມີຄວາມອິດເມື່ອຍຍ້ອນການເດີນທາງ. ພະອົງຈຶ່ງນັ່ງລົງທີ່ແຄມນ້ຳສ້າງນັ້ນ. ມີຍິງສາວສະມາເຣຍຄົນໜຶ່ງໄດ້ມາຕັກນ້ຳໃນສ້າງ. ພະເຢຊູເຈົ້າຈຶ່ງກ່າວກັບນາງວ່າ, ເຮົາຂໍດື່ມນ້ຳແດ່. ໃນຂະນະນັ້ນ, ພວກສາວົກຂອງພະອົງໄດ້ເຂົ້າໄປຊື້ອາຫານໃນເມືອງ. ຍິງສາວສະມາເຣຍຕອບພະອົງວ່າ, ດ້ວຍເຫດໃດທ່ານຜູ້ເປັນຄົນຢິວຈຶ່ງຂໍດື່ມນ້ຳຈາກຂ້ານ້ອຍ ທີ່ເປັນຄົນຊາວສະມາເຣຍ? ຊາວຢິວ ແລະ ຊາວສະມາເຣຍບໍ່ມີສ່ວນກ່ຽວຂ້ອງກັນເລີຍ. ພະເຢຊູເຈົ້າຊົງຕອບນາງວ່າ, ຖ້າເຈົ້າຮູ້ຈັກສິ່ງທີ່ພະເຈົ້າໃຫ້ ແລະ ຮູ້ຈັກຜູ້ທີ່ກຳລັງຂໍດື່ມນ້ຳຈາກເຈົ້າແລ້ວ, ເຈົ້າກໍຄົງຈະຂໍຈາກເພິ່ນ ແລະ ເພິ່ນຈະເອົານ້ຳທີ່ປະກອບດ້ວຍຊີວິດໃຫ້ແກ່ກັບເຈົ້າ. ເອແມນ. ນີ້ຄືພະຄຳຂອງພະເຈົ້າທີ່ມາເຖິງກັບພວກເຮົາ. ຂ້າພະເຈົ້າເອງຢາກຈະແບ່ງປັນໃນຫົວຂໍ້ທີ່ວ່າ, ພະເຈົ້າເປັນພະເຈົ້າທີ່ຊົງເຫັນອະດີດຂອງພວກເຮົາ. ພະເຈົ້າເປັນພະເຈົ້າທີ່ຊົງເຫັນອະດີດຂອງພວກເຮົາ. ພີ່ນ້ອງ, ຂ້າພະເຈົ້າເຊື່ອວ່າເຮົາທຸກຄົນລ້ວນແລ້ວແຕ່ມີອະດີດເບື້ອງຫຼັງທີ່ແຕກຕ່າງກັນ. ອະດີດໃນຄວາມຜິດພາດ, ອະດີດຄວາມເສຍດາຍ ແລະ ຄວາມແຕກຫັກທີ່ເຮົາເຊື່ອງຊອນໄວ້ໃນຊີວິດຂອງພວກເຮົາ. ຫຼາຍຄັ້ງເຮົາບໍ່ຢາກໃຫ້ຜູ້ໃດທີ່ເຫັນ, ເຮົາບໍ່ຢາກໃຫ້ຜູ້ໃດໄດ້ຮູ້. ແຕ່ຖ້າມີຄົນຖາມວ່າ, ເຈົ້າສະບາຍດີບໍ່? ເຈົ້າເປັນແນວໃດ? ເຮົາກໍຈະຕອບເຂົາວ່າ, ຂ້ອຍໂອເຄ, ຂ້ອຍສະບາຍດີ. ແລ້ວມັນເຮັດໃຫ້ເຮົາກັບວ່າທຳທ່າສະບາຍດີ. ເຮົາເຮັດວ່າທຸກສິ່ງຄືສະບາຍດີ, ແຕ່ຂ້າງລຶກຢູ່ໃນຈິດໃຈຂອງພວກເຮົາແລ້ວ, ພວກເຮົາມີອະດີດທີ່ຂົມຂືນຢູ່ໃນຂ້າງໃນ, ໃນຊີວິດຂອງພວກເຮົາ. ເຮົາບໍ່ເຫັນໃນອະດີດຂອງຕົວເອງ, ແຕ່ເຮົາໄດ້ເຊື່ອງຊອນມັນໄວ້ຢູ່ໃນຫົວອົກຂອງພວກເຮົາ. ສະນັ້ນ, ຢູ່ໃນພະຄຳພີໂຢຮັນບົດທີ 4 ນີ້, ພະເຢຊູເຈົ້າໄດ້ພົບກັບຍິງສາວສະມາເຣຍຄົນໜຶ່ງ ທີ່ລາວໄດ້ເຊື່ອງຊອນອະດີດຂອງຕົນເອງໄວ້. ລາວແບກຮັບພາລະທີ່ໜັກໜ່ວງຂອງຕົນເອງ, ເພາະຊີວິດຂອງລາວ, ລາວເຄີຍແຕ່ງງານມາແລ້ວຫົກຄົນ ແລະ ຫ້າຄົນ, ຄົນທີຫົກຄືກັບຄົນທີ່ລາວໄດ້ຢູ່ກັບປັດຈຸບັນນີ້, ເຊິ່ງວ່າມັນເປັນອະດີດທີ່ແໜ້ນໜາອົກໃນຊີວິດຂອງລາວຫຼາຍ. ຍິ່ງໄປກວ່ານັ້ນ, ກໍມີສັງຄົມທີ່ກ່າວປະນາມ, ມີສັງຄົມທີ່ເວົ້າໃຫ້ກັບລາວ. ນີ້ຄືສິ່ງທີ່ເກີດຂຶ້ນໃນອະດີດທີ່ຝັງໃຈໃນຊີວິດຂອງຍິງຄົນນີ້. ແຕ່ພີ່ນ້ອງຮູ້ບໍ່, ເມື່ອພະເຢຊູຄຣິດໄດ້ພົບກັບຍິງຄົນນີ້, ພະອົງໄດ້ພົບກັບນາງ ແລະ ພະອົງໄດ້ປ່ຽນແປງ ແລະ ພະອົງໄດ້ໃຫ້ຊີວິດຂອງຍິງຄົນນີ້ໄດ້ມີຊີວິດອີກຄັ້ງໜຶ່ງ. ພີ່ນ້ອງ, ສາມປະການທີ່ເຮົາຈະມາຮຽນນຳກັນໃນມື້ນີ້ ຈາກພະເຈົ້າຊົງເປັນພະເຈົ້າທີ່ເຫັນອະດີດຂອງພວກເຮົາ. ໜຶ່ງ, ພະເຈົ້າເຫັນອະດີດທີ່ເຮົາພະຍາຍາມເຊື່ອງຊອນໄວ້. ເຮົາພະຍາຍາມທີ່ຈະເຊື່ອງໄວ້ໃຫ້ກັບຄົນອື່ນບໍ່ຢາກເຫັນ, ແຕ່ຂ້າພະເຈົ້າຢາກຈະບອກໃຫ້ພີ່ນ້ອງຮູ້ວ່າ ພະອົງຊົງເຫັນອະດີດຂອງພວກເຮົາ. ຢູ່ໃນຂໍ້ທີ 16 ຫາຂໍ້ທີ 18 ໄດ້ຊົງກ່າວວ່າ, ພະເຢຊູເຈົ້າບອກນາງວ່າ, ຈົ່ງໄປເອີ້ນຜົວຂອງເຈົ້າມາທີ່ນີ້. ນາງໄດ້ຕອບວ່າ, ຂ້ານ້ອຍບໍ່ມີຜົວ. ພະເຢຊູເຈົ້າຕອບນາງຄືນວ່າ, ເຈົ້າເວົ້າຖືກແລ້ວວ່າເຈົ້າບໍ່ມີຜົວ. ເຈົ້າເຄີຍມີຜົວມາແລ້ວຫ້າຄົນ ແລະ ຜູ້ທີ່ເຈົ້າມີຢູ່ດຽວນີ້ ກໍບໍ່ແມ່ນຜົວຂອງເຈົ້າ. ສິ່ງທີ່ເຈົ້າເວົ້ານັ້ນກໍເປັນຄວາມຈິງແທ້. ອັນນີ້ຄືສິ່ງທີ່ພະເຢຊູຄຣິດເຫັນໃນຊີວິດຂອງລາວ. ພະອົງໄດ້ເຫັນອະດີດຂອງລາວ. ຍິງຄົນນີ້ພະຍາຍາມທີ່ຈະບໍ່ເວົ້າຫຍັງເລີຍ, ແຕ່ພະເຢຊູຄຣິດໄດ້ສົນທະນາກັບລາວ ແລະ ພະອົງໄດ້ຮູ້ຈັກອະດີດຂອງລາວ. ພະອົງໄດ້ປ່ຽນຈາກການຂໍກິນນ້ຳ ໃຫ້ລາວໄດ້ຮັບນ້ຳແຫ່ງຊີວິດ. ພະເຢຊູຄຣິດໄດ້ມອບຊີວິດໃໝ່ໃຫ້ກັບລາວ, ພີ່ນ້ອງ. ແລະ ຊັ້ນຄື ຂ້າພະເຈົ້າເຊື່ອວ່າບໍ່ມີສິ່ງໃດທີ່ເຊື່ອງຊ່ອນຈາກພະເຈົ້າ. ພະອົງຮູ້ຈັກຄວາມລັບໃນຊີວິດຂອງພວກເຮົາ, ຄວາມສຳພັນທີ່ແຕກຫັກ, ຄວາມເສຍໃຈໃນອະດີດ. ພະອົງໄດ້ເຫັນຄວາມຫຍຸ້ງຍາກໃນອະດີດຂອງພວກເຮົາ, ພີ່ນ້ອງ, ເໝືອນກັບພະເຈົ້າໄດ້ເຫັນອະດີດກັບຍິງຄົນນີ້. ນີ້ຄືສິ່ງທີ່ຕົວທຳອິດ. ຕົວທີສອງ, ພະເຈົ້າໄດ້ເຫັນອະດີດຂອງເຮົາໂດຍທີ່ບໍ່ໄດ້ຊ້ຳເຕີມໃດໆ. ຢູ່ໃນຂໍ້ທີ 26 ພະອົງໄດ້ຊົງກ່າວວ່າ, ພະເຢຊູເຈົ້າໄດ້ບອກນາງວ່າ, ເຮົາຜູ້ທີ່ກຳລັງເວົ້າກັບເຈົ້າຢູ່ນີ້ແຫຼະຄືຜູ້ນັ້ນ. ອັນນີ້ຄືສິ່ງທີ່ພະເຢຊູຄຣິດກຳລັງສົນທະນາກັບລາວ. ເມື່ອພະເຈົ້າເຫັນອະດີດຂອງລາວ, ພະອົງບໍ່ໄດ້ຊ້ຳເຕີມ. ໃນຂະນະທີ່ສັງຄົມ, ຄົນອື່ນ, ຄົນອ້ອມຂ້າງ, ໝູ່ບ້ານ ພະຍາຍາມທີ່ຈະຊ້ຳເຕີມ, ພະຍາຍາມທີ່ຈະດູຖູກດູໝິ່ນ, ແຕ່ພະອົງໄດ້ໃຫ້ພະຄຸນ, ພະອົງໄດ້ໃຫ້ຄວາມຮັກ, ພະອົງໄດ້ໃຫ້ຊີວິດໃໝ່ກັບລາວ, ພະອົງໄດ້ຕັ້ງໃຈທີ່ຈະຊ່ວຍໃຫ້ຍິງຄົນນີ້ໄດ້ຮັບຄວາມລອດພົ້ນ. ພະອົງບໍ່ໄດ້ຊ້ຳເຕີມ, ພະອົງໃຫ້ລາວມີອິດສະຫຼະຈາກຄວາມອັບອາຍ ແລະ ກາຍເປັນຄວາມຍິນດີໃນຊີວິດຂອງລາວ. ນີ້ຄືສິ່ງທີ່ພະເຈົ້າໄດ້ມອບຊີວິດໃໝ່ໃຫ້ກັບລາວ. ພີ່ນ້ອງ, ມື້ນີ້ພະເຈົ້າຊົງເຫັນອະດີດທີ່ເຮົາພະຍາຍາມທີ່ຈະເຊື່ອງຊ່ອນໄວ້ ແລະ ພະເຈົ້າໄດ້ເຫັນອະດີດຂອງເຮົາໂດຍທີ່ບໍ່ໄດ້ຊ້ຳເຕີມໃດໆ. ຕົວທີສາມ, ພີ່ນ້ອງ, ພະເຈົ້າໄດ້ໃຊ້ເລື່ອງລາວອະດີດຂອງເຮົາເພື່ອກຳນົດອະນາຄົດໃໝ່ຂອງເຮົາ. ອາເມນ. ຢູ່ໃນຂໍ້ທີ 28 ຫາ 30 ໄດ້ຊົງກ່າວວ່າ, ຍິງຄົນນັ້ນໄດ້ປະໄຫນ້ຳຂອງຕົນກັບຄືນເຂົ້າໄປໃນເມືອງ ແລະ ບອກຄົນທັງຫຼາຍວ່າ, ຈົ່ງມາເບິ່ງຊາຍຜູ້ໜຶ່ງທີ່ບອກຂ້ອຍເຖິງທຸກໆສິ່ງທີ່ຂ້ອຍໄດ້ເຮັດມາແລ້ວ. ຜູ້ນີ້ແມ່ນພະຄຣິດບໍ? ຄົນທັງຫຼາຍຈຶ່ງພາກັນອອກຈາກເມືອງມາຫາພະອົງ. ໃນຂະນະນັ້ນ, ພວກສາວົກຂອງພະອົງວ່າ, ພະອາຈານ, ຂໍເຊີນຮັບປະທານອາຫານສະເຖີດ. ພີ່ນ້ອງ, ເຮົາຈະເຫັນວ່າ ເມື່ອພະເຢຊູຄຣິດໄດ້ເຫັນອະດີດຂອງເຮົາ, ພະອົງບໍ່ໄດ້ເຫັນພຽງແຕ່ຄວາມລົ້ມເຫຼວ. ພະເຈົ້າບໍ່ໄດ້ເຫັນອະດີດຂອງເຮົາໃຫ້ມີຄວາມຂົມຂື່ນ, ແຕ່ພະອົງຊົງເຫັນຈຸດປະສົງໃໝ່ໃນຊີວິດຂອງເຮົາ. ພະອົງເຫັນຄວາມຫວັງໃໝ່ໃນຊີວິດຂອງເຮົາ. ພະອົງກຳນົດທິດທາງໃໝ່ໃນຊີວິດຂອງເຮົາ ແລະ ພະອົງປ່ຽນແປງຂອງເຮົາເພື່ອໃຫ້ເຮົາໄດ້ເປັນພະພອນ, ໄດ້ເປັນຂົວຕໍ່ໃຫ້ກັບຄົນອື່ນ. ພີ່ນ້ອງ, ເລື່ອງລາວໃນຊີວິດອະດີດຂອງພີ່ນ້ອງຈະເປັນແນວໃດ? ພະເຈົ້າສາມາດໃຊ້ກຳນົດເພື່ອເປັນອະນາຄົດໃໝ່ໃນຊີວິດຂອງເຮົາ. ເອເມນ. ນີ້ຄືພະຄຳຂອງພະເຈົ້າທີ່ມາເຖິງໃນຊີວິດຂອງພວກເຮົາ. ພີ່ນ້ອງ, ມື້ນີ້ຂ້າພະເຈົ້າບໍ່ຮູ້ວ່າພີ່ນ້ອງເຈີອະດີດຫຍັງມາແດ່, ແຕ່ສິ່ງທີ່ຂ້າພະເຈົ້າຮູ້ກໍຄືວ່າ ພະອົງຊົງເຫັນອະດີດພີ່ນ້ອງ ແລະ ພະອົງຊົງກຳນົດອະນາຄົດໃໝ່ໃຫ້ກັບຊີວິດຂອງເຮົາ. ພະເຈົ້າເຫັນອະດີດເຮົາ ແລະ ພະເຈົ້າຮັກເຮົາຫຼາຍ ເໝືອນກັບພະເຈົ້າຮັກຍິງຄົນນີ້. ເອເມນ. ຂໍພະເຈົ້າອວຍພອນພີ່ນ້ອງໝົດທຸກຄົນ. ຮ່ວມໃຈກັນອະທິຖານ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບຄຸນພະເຈົ້າສຳລັບອະດີດທີ່ພວກລູກເຄີຍມີ ແລະ ພະອົງກໍຊົງໃຊ້ໃຫ້ເປັນອະນາຄົດ, ເປັນສິ່ງທີ່ກຳນົດເພື່ອຄົນອື່ນ ແລະ ເພື່ອພະປະສົງຂອງພະເຈົ້າດ້ວຍພະເຈົ້າ. ພວກລູກຂອບຄຸນພະອົງສຳລັບຄວາມຮັກ ແລະ ການຈັດຕຽມທີ່ມາຈາກອົງພະເຈົ້າດ້ວຍ. ອະທິຖານໃນພະນາມເຢຊູຄຣິດເຈົ້າ. ເອເມນ. ເອເມນ. ຂໍພະເຈົ້າທີ່ຈະອວຍພອນພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ບາຍບາຍ ແລ້ວພົບກັນໃໝ່.